ຮັລໂຫຼ ເລີ່ມແລ້ວ. ອ້າຍໃຫຍ່ໄປໃສ? ໄປ ຮະ? Cabin crews will be coming out and collect rubbish from the seat pocket and the seat area. ສະບາຍດີ, ຕອນນີ້ເຮົາກໍຮອດສະໜາມບິນກົວລາລັມເປີກັນເປັນທີ່ຮຽບຮ້ອຍແລ້ວ. ແຕ່ເບື້ອງຕໍ່ໄປເນາະ ກໍຄືເຮົາຈະຕ້ອງໄປເຊັກອິນ ແລ້ວກໍບິນຕໍ່ໄປທີ່ໂກຕາກິນາບາລຸ ເຊິ່ງໃຊ້ເວລາອີກປະມານ 2 ຊົ່ວໂມງເຄິ່ງ. ຕອນນີ້ກໍປວດແອວ ປວດຫຼັງຊິຕາຍແລ້ວ. ແຕ່ວ່າເພື່ອນຮ່ວມທຣິບຂອງເຮົາເປັນຄົນອຶດທົນຫຼາຍເນາະ, ສະນັ້ນບໍ່ເປັນຫຍັງ ເທົ່ານີ້ທົນໄດ້. ເຢ້ see you ໂກຕາກິນາບາລຸ. ເອົາໃໝ່. ຕອນນີ້ເນາະ ເຮົາກໍຮອດໂກຕາກິນາບາລຸກັນແລ້ວ, ເຊິ່ງວ່າຖືວ່າ ອັນນີ້ຄືສ່ວນຕົວເລີຍນະ ຖືວ່າເປັນບ້ານຫຼັງທີສອງ ເພາະມັກຢູ່ນີ້ແຮງ, ສະພາບແວດລ້ອມ, ຄົນ, ບັນຍາກາດ, ວັດທະນະທຳ ທຸກຢ່າງອະ ຄືມັກໝົດເລີຍ. ຕາດາ ຕອນນີ້ເນາະ ຜ່ານການເດີນທາງມາເປັນເວລາປະມານ 2 ຊົ່ວໂມງ. ເດີນທາງຢ່າງດຽວ ຕັ້ງແຕ່ຢູ່ລາວ 8 ໂມງເຊົ້າ, ຕອນນີ້ຄືເວລາ 11 ໂມງເຄິ່ງກາງຄືນແລ້ວ, ເຮົາຫາກໍຮອດທີ່ພັກຢູ່ທີ່ຄຸນດາຊັງເນາະ. ເຊິ່ງວ່າກໍຄິດວ່າຢາກໃຫ້ມັນຄຸ້ມ ເພາະວ່າໝູ່ເຄີຍບອກວ່າ ກ່ອນໜ້ານີ້ມັນມີຝົນຕົກແມ່ນບໍ່? ແຕ່ວ່າຕອນນີ້ຫັ້ນຝົນບໍ່ຕົກແລ້ວ ກໍຮູ້ສຶກວ່າຕົວເອງມາໂຊກດີ ກໍເລີຍລອງຖ້າເບິ່ງວ່າມື້ອື່ນຫັ້ນນະຈະເປັນແນວໃດ. ແຕ່ວ່າຕອນນີ້ຫັ້ນນະ ເມື່ອຍແຮງ ແລ້ວກໍຊິໄດ້ຂໍຕົວໄປນອນກ່ອນ ແລ້ວກໍມື້ອື່ນວ່າຈັ່ງໃດຈຶ່ງວ່າກັນເນາະ ວ່າຊິເປັນແນວໃດ. ທີ່ຈິງຫັ້ນນະ ທີ່ມີບໍ່ສະບາຍ ແລ້ວກໍເປັນຫວັດ ແລ້ວກໍເປັນຫວັດແດ່ ກໍບໍ່ຮູ້ວ່າຊິມີອາລົມແບບຈົກກ້ອງຂຶ້ນມາຖ່າຍໜ້ອຍຫຼາຍສ່ຳໃດ, ແຕ່ກໍຊິພະຍາຍາມຢາກເຮັດ ເພາະວ່າຢາກເຮັດອີ່ຫຼີ, ພະຍາຍາມແບບຈົກຖ່າຍໃຫ້ໄດ້ຫຼາຍທີ່ສຸດ. ເທົ່ານີ້ແຫຼະ ບາຍບາຍ. ຈະບອກວ່າຕອນນີ້ເຮົານະ ເຮົາພັກຢູ່ທີ່ໂຮງແຮມ Crystal Hill ເຊິ່ງວ່າເຄີຍຢາກໃຫ້ເຫັນເວີຍ ແຕ່ວ່າຢູ່ໃນກ້ອງມັນຄືຊິບໍ່ເຫັນ ເພາະວ່າເຮົາຫຼຽວ ມາກໍຈະເຫັນມຸມທີ່ແບບວ່າມັນຈະມີໄຟຂອງຄວາມເປັນໃນເມືອງ ທີ່ແບບມັນມີໄຟຍິບໆແຍບໆໜ້ອຍໜຶ່ງ. ແມ່ນ ມັນເປັນເມືອງທີ່ແບບວ່າບໍ່ແມ່ນເມືອງຈະເລີນ ແຕ່ຄວາມໝາຍຄືມັນຈະມີບ້ານຄົນທີ່ເຂົາເຈົ້າແບບແຈກຢາຍ ຫຼືວ່າຕັ້ງ ເຂົາເອີ້ນຫຍັງ ປູກເຮືອນຫັ້ນນະ ປູກເຮືອນຢູ່ຕາມເປີ້ນພູຫັ້ນນະ. ແລ້ວເວລາມັນກາງຄືນພູມັນມືດແມ່ນບໍ່ ແລ້ວເວລາເຂົາເຈົ້າບ້ານຄົນເຂົາເຈົ້າໃຕ້ໄຟໃສ່ນຳ ຄືມັນແບບຄືດາວເວີຍ ງາມ. ຢາກໃຫ້ເຫັນດ້ວຍຕາຂອງຕົວເອງ ແຕ່ວ່າຊິລອງອອກໄປເກັບພາບບັນຍາກາດເບິ່ງວ່າຊິໄດ້ຫຼາຍໜ້ອຍສ່ຳໃດ ເພາະວ່າກ້ອງເຮົາກໍແບບກ້ອງໂທລະສັບເນາະ ເຮົາເຮັດແບບເນາະ ຕາມມີຕາມເກີດເນາະ ບໍ່ໄດ້ມີສະປອນເຊີ ແຕ່ວ່າກໍຢາກເຮັດເກັບຄວາມຊົງຈຳນັ້ນແຫຼະ. ເປັນແນວໃດຊິເກັບພາບໄປໃຫ້ເບິ່ງເດີ. ຕອນນີ້ເນາະ ເຮົາຢູ່ໃນຊ່ວງຕະຫຼົກອຸປະກອນ ບ້ານນອກເຂົ້າເມືອງທີ່ແທ້ທຣູ. ບໍ່ແມ່ນ ອັນນີ້ຄົນໃນເມືອງມາບ້ານນອກ ແຕ່ແບບບ້ານນອກກວ່າບ້ານນອກອີກ. ເລື່ອງຂອງເລື່ອງມີຢູ່ວ່າ ທຳອິດວ່າຊິນອນແລ້ວ ແຕ່ວ່າເຫັນອັນນີ້ແລ້ວອົດຫົວບໍ່ໄດ້ ຄືພາກັນກຸມອະ ຍັດອາແດັບເຕີເນີ້ຍເຂົ້າໄປໃນຮູຊາດນີ້ ຄືແບບຍັດຈັ່ງໃດກໍ ເຮີ້ຍ ໄຟບໍ່ຂຶ້ນ ໄຟບໍ່ຂຶ້ນ. ທີ່ແທ້ ດອກທອງ ມັນມີສະວິດຈ້າ ບ້ານນອກແລ້ວ ເປີດໄຟ ສະວິດໄຟແຮງ ຂຶ້ນ.